ຈິນດາວົງ ແມ່ນນ້ອງເຂີຍເຈົ້າໄຊສະຫວາດ ໝາຍຄວາມວ່າເມຍຂອງເຈົ້າສິນທະລາວົງນີ້ ແມ່ນເອື້ອຍເມຍຂອງເຈົ້າບົວວົງ ກໍໝາຍຄວາມເປັນເອື້ອຍຂອງເຈົ້າຕ້ອຍ. ຕິດຄຸກຕິດຄອກກັບພວກໂຈນຄອມມິວນິດລາວແດງ ສົ່ງໄປສູນທັບທຸກ 8-9 ປີ ມາຮອດເມືອງຝຣັ່ງນີ້ ດຽວນີ້ຕາຍແລ້ວ ກັບເຂົ້າໄປເມືອງລາວ ເອົາລາຍງານລາວຢູ່ນອກປະເທດນີ້ ໄປໃຫ້ໂຄດຂອງເຂົາຢູ່ໃນປະເທດ ເຫັນບໍ່ ພໍ່ແມ່ພີ່ນ້ອງ? ເປັນຮອດນາຍພົນ. ຂ້າພະເຈົ້າເອງບອກວ່າ ຄັນແມ່ນພະບາດສົມເດັດພະເຈົ້າຫາຊີວິດເນາະ ກັບຊາດມາເກີດໃໝ່ນີ້ ພະອົງຊົງເສຍພະໄທຫຼາຍທີ່ສຸດ ບໍ່ມີຈິດມີໃຈໃດ. ອັນນີ້ແຫຼະຂ້າພະເຈົ້າດ່າປ້ອຍທຸກຄົນ ພວກໄປຕິດຄຸກຕິດຄອກນີ້ນະ ມັນຖືກພວກໂຈນຄອມມິວນິດລາວແດງເຮັດໃຫ້ເສຍເສັ້ນປະສາດໝົດແລ້ວ ເຮັດໃຫ້ຄວາມເປັນຄົນນີ້ມັນບໍ່ມີຄວາມເປັນຄົນນີ້ ມັນບໍ່ມີຈິດມີໃຈ. ກັບເຂົ້າໄປເມືອງລາວ ກັບແລ້ວກັບໄປອີກ ໄປເຮັດຫຍັງ? ໄປລາຍງານໂຄດຂອງມັນ ເມື່ອມັນຕາຍແລ້ວ ພໍ່ແມ່ພີ່ນ້ອງ ດຽວນີ້ນີ້ ສັງຄົມລາວເຮົາຢູ່ໃນປະເທດຝຣັ່ງເສດ ຢູ່ເມືອງປາຣີ ເຂົາກໍຮູ້ຈັກ ໝາຍຄວາມວ່າກ່ອນຈະຕາຍນະ ກໍມອບພາລະກິດຂາຍຊາດຕົວນີ້ໃຫ້ເຈົ້າບົວວົງ. ດ້ວຍເຫດນີ້ແຫຼະ ເຈົ້າບົວວົງຈຶ່ງມາເຮັດຄວາມຊົ່ວຄວາມຊ້າ ທຳລາຍລາຊະວົງວັງຫຼວງຂອງພວກ ແບບເຫັນປະຈັກຕົວຢູ່ຈົນປັດຈຸບັນນີ້ ເຮັດໃຫ້ເຮົາບໍ່ໄດ້ຢູ່ບໍ່ໄດ້ນອນ. ຢູ່ໃນລາຍການພາວທົກນີ້ ພໍ່ແມ່ພີ່ນ້ອງ 2 ທິດມານີ້ ໂອ້ຍ ເຂົາເອົາພວກນີ້ເຂົາມາຟັກມາຟັນ ດັ່ງພໍ່ແມ່ພີ່ນ້ອງຊິໄດ້ຍິນນີ້ ເຫັນບໍ່? ສະນັ້ນຈຶ່ງວ່າພໍ່ແມ່ພີ່ນ້ອງ ອັນນີ້ແຫຼະ ເຮົາພະຍາຍາມກອດຄໍກັນ ຮັກສາປົກປ້ອງລາຊະວົງວັງຫຼວງເຮົາໄວ້ຢ່າງໜຽວແໜ້ນທີ່ສຸດ. ຢ່າຊິໃຫ້ຄວາຍ ຢ່າຊິໃຫ້ສັດ ພວກຂາຍຊາດຂາຍແຜ່ນດິນແບບນີ້ເຂົ້າມາວົນມາວາຍເຮົາອີກຕໍ່ໄປ. ຄືຂ້າພະເຈົ້າທ້າຍທິດນີ້ຊິມີງານຫຼວງພະບາງ.